ກາບສະບາຍດີ FC ໝົດທຸກໆຄົນເນາະ. ມື້ນີ້ກໍຝົນຕົກແຕ່ເຊົ້າ ອາກາດເອົາຢູ່. ເຈົ້ານົກມາເກາະ ມາວາງເກີດຽວເບິ່ງເນາະ. ເອົານົກກົງຫົວຈຸກນີ້ ນົກຕໍ່ກັບນົກຕໍ່ ເອົາມາວາງປະເກີດຽວເບິ່ງ. ນົກທີມງານເຮົາໂຕນີ້ ຊິເປັນແນວໃດ? ຝົນຕົກບໍ່ໄດ້ໄປຕໍ່ເນາະ. ນົກທີມງານເຮົາຮ້ອງດີເດ້ ນົກແຕ່ດົນແລ້ວເນາະ. ນີ້ ຈະຄະລອດ ຄະລອດໃສ່ດຽວແລ້ວວະ. ເຊື່ອຂຶ້ນກ່ອນ. ສອງໂຕນີ້ເນາະ ນົກຕໍ່. ມີແຫ່ໝົດສອງນະ ນົກທີມງານເຮົາໂຕນີ້ ນົກເຮົາໂຕນີ້ເນາະ. ໄປປ່າລິກດີໄດ໋ ນົກໂຕນີ້ ນົກທີມງານເຮົານີ້ ລິກໄປຕໍ່ມື້ວານມື້ຊືນນີ້ ຕອນຝົນບໍ່ຕົກເນາະ ຝົນຕົກໄດ້ສອງມື້ແລ້ວ. ໂອ້ ພັດລົມກໍແຮງເນາະ ຝົນຕົກແຕ່ເຊົ້າມື້ນີ້. ລອງເອົາມາເກາະຢູ່ກົກໄມ້ນີ້ເບິ່ງ. ຂອງທີມງານໄປເກາະຢູ່ຕົ້ນໄມ້ຫັ້ນເບິ່ງ. ນີ້ນົກເຮົາເນາະ ອັນນີ້ ມີ FC ຖາມມາວ່ານົກໄດ້ຈັກເດືອນແລ້ວ ນົກຕໍ່ນີ້ ຫາກໍໄດ້ 3 ເດືອນປາຍແລ້ວ ໂຕນີ້ ໄປຕໍ່ໄດ້ສອງແຕ້ມແລ້ວ. ແຕ່ວ່າຕໍ່ໄດ້ນົກລິກໝົດເນາະ. ຕໍ່ໄດ້ນົກລິກໝົດ. ນົກທີມງານເຮົາຍັງມີຢູ່ເດີ ຄັນ FC ທ່ານໃດເຂົ້າມາເບິ່ງສົນໃຈເນາະ ຢາກສັ່ງຢາກຊື້ເນາະ ກະຕິດຕໍ່ເຮົາມາໄດ້ເນາະ ຄອມເມັນໃຕ້ຄລິບໄດ້. ນົກຕໍ່ຍັງເອົາແຫ່ຢູ່ ເອົາເຊືອກໂປະລົງກໍແຈໜຶ່ງກໍເປີດແຈດຽວ. ມັນໜາວ ມັນກໍບໍ່ຢາກຮ້ອງປານໃດເນາະ ນົກເດ້ ຕອນນັ້ນກໍເກາະຢູ່. ດອດ ກະດອດ ກະດອດຢູ່. ດຽວມາເກາະບ່ອນເກົ່າຊະ. ມື້ຈຶ່ງຕື່ມນ້ຳໃຫ້ມັນ ນ້ຳຍັງນີ້ ມື້ຈຶ່ງປ່ຽນນ້ຳໃຫ້. ໂອ້ ໂອ້ ດຽວຕຸ່ມຕົກ ຕື່ນໝົດ ດຽວຕຸ່ມນົກຕົກຊະດອກ. ນົກຕໍ່ ນົກຕໍ່ກົງຫົວຈຸກເດີທຸກຄົນ. ຟ້າຄຶ້ມຢູ່ມື້ນີ້. ລອງເອົາໄປໃສ່ຕົວແມ່ທາງຫຼັງບ້ານເບິ່ງ ເປັນແນວໃດຕົວນີ້. ນົກທີມງານເຮົານີ້. ໂອ້ຍ ເຢັນໜາວຂະໜາດ ພັດລົມ. ອາກາດນະ ອາກາດໜາວ. ປ່ຽນນ້ຳໃຫ້ນົກໂຕນີ້ກ່ອນ. ເບິ່ງຄືວ່ານ້ຳເປື້ອນຢູ່ເນາະ. ອັນນີ້ກໍຄືວ່າອອກຢູ່. ຍາມນີ້ເລີ່ມມີນົກປ້ອນແລ້ວ ນົກບ່າຍເນາະ. ເຂົາຢາກໄດ້ກໍຈັກໜ້ອຍເຮົາຈະ ອີກເດືອນໜ້າ ປະມານເດືອນໜ້າກໍເຫັນແລ້ວເນາະ ລູກໃບເນາະ. ຊ່ວງນີ້ມັນກຳລັງເຮັດຮັງນົກນະ ນົກຢູ່ປ່າ. ກໍບໍ່ຫ້າວປານໃດເນາະ. ອັນນີ້ວ່າ ແຕ່ມັນເຫັນນົກຕົວແມ່. ຍັງນົກຕົວແມ່ຢູ່ຄອກ ຮ້ອງດີແຕ່ວ່າ. ຊິໃຫ້ເບິ່ງເນາະ ນົກຕົວແມ່ຮ້ອງດີເດີໂຕນີ້. ຍັງຢູ່ໃນໂຕດຽວ. ຄູ່ນີ້ ຄູ່ນົກທີມງານເພິ່ນມາໃສ່. ແອດ ແອດ ແອດເນາະ. ເນຍ ໃຜສົນໃຈນົກແມ່ເນາະ ຕິດຕໍ່ໄດ້ ຕິດຕໍ່ໄດ້ທຸກຄົນ. ຍັງໂຕດຽວແນ່ນົກ. ຖ້າມື້ໃດແດດອອກ ຈຶ່ງໄປຕໍ່ອີກເນາະ. ມີບ່ອນເກາະ ມີບ່ອນເກາະ ເກາະປະໄວ້ ມັນຮອງ. ລອງເບິ່ງ ເອົາ ໂອເຄເນາະທຸກຄົນ ຄລິບນີ້ເຮົາກໍຊິຈົບລົງພຽງເທົ່ານີ້ເນາະ. ຝາກເອັຟຊີທຸກຄົນກົດໄລກົດຕິດຕາມໃຫ້ແດ່ເດີ. ສອງສາມມື້ ສອງມື້ແລ້ວບໍ່ໄດ້ໄປຕໍ່ນົກເນາະ ກໍຢ່າພາວເບື່ອກັນເດີທຸກຄົນເດີ. ເບິ່ງຄລິບແນວນີ້ໄປກ່ອນເນາະ ເບິ່ງກັນໄປຍາວໆເດີ. ເຈີກັນຄລິບໜ້າເນາະ.